ໂດຍ ນ້ອງແນະນຳຕົວເອງໜ້ອຍໜຶ່ງນີ້. ອ້າວ ເອື້ອຍບໍ່ໄດ້ອ່ານຢູ່ CV ເຮົາອະ? ອັນນີ້ນ້ອງມາສະໝັກຕຳແໜ່ງຫຍັງເນາະ? ອ້າວ ຊັ້ນເອື້ອຍຮັບຕຳແໜ່ງໃດ? ນ້ອງຍັງຮຽນຢູ່ບໍ່ ຫຼືວ່າຈົບລະ? ຄັນຮຽນຢູ່ ນ້ອງຊິມານັ່ງຢູ່ນີ້ອະ? ຖ້ານ້ອງປຽບຕົວເອງໄດ້ໜຶ່ງຢ່າງ ນ້ອງຈະເປັນຫຍັງ? ຖ້ານ້ອງປຽບຕົວເອງເປັນໜຶ່ງຢ່າງ ນ້ອງຈະເປັນເພັດໃນຕົມ. ນ້ອງເປັນເພັດບໍ່? ບໍ່ ນ້ອງເປັນຕົມ. ນ້ອງເຄີຍມີປະສົບການການເຮັດວຽກມາບໍ່? 3 ປີ. ເຮັດວຽກມາບໍ່? ຫວ່ານແຫ. ເປັນຫຍັງນ້ອງຄືຢາກເຮັດວຽກຢູ່ນີ້? ບ່ອນອື່ນເຂົາເຈົ້າບໍ່ຮັບ. ເອື້ອຍຂໍຄະຕິເຕືອນໃຈໜຶ່ງອັນຈາກນ້ອງ. ສຳລັບຄະຕິເຕືອນໃຈຂອງນ້ອງແມ່ນ ບໍ່ຕ້ອງເຮັດມື້ນີ້ໃຫ້